ນກໍລຸກຄຸກຂົ້ວແລ້ວພຸ້ນ ພີ່ນ້ອງເອີຍເນາະ. ປາໂຕ ໂຕ ຄ່ອຍເດີ ຄ່ອຍເດີ. ຂໍຕາໃສ່ຫາງ ຂໍຕາໃສ່ຫາງ. ປາໂຕ ເຂົ້າໄຮ່ຕິດເຮືອນເລີຍ ເນາະ. ງາມແທ້. ໂອ້ຍເນາະ ເພິ່ນມາຮອດກໍຢາກລົງໄຮ່ນາແລ້ວເດ້ ທາງນ້ອງເພິ່ນນີ້ກໍໄດ້. ເປັນໃດນ້ອງ ຄັກບໍ່ລົດໄຖ? ຄັກ. ອ້າວ ຊິເບິດແລ້ວພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບມາຕອນບ່າຍໆ ບ່າຍໆເນາະ. ລົດໄຖກໍຈອດຕາກແດດຢູ່ເນາະ ແບ່ງພູດໄວ້ໃຫ້ນ້ອງຊອນໜ້ອຍໜຶ່ງພີ່ນ້ອງເນາະ ເພາະວ່ານ້ອງເພິ່ນຊິມາຢ້ຽມມາຢາມເນາະ. ທາງເຮົາກໍຂຶ້ນມາຕົ້ມໄກ່ຕົ້ມກາຖ້ານ້ອງຊາຍກ່ອນພີ່ນ້ອງເນາະ. ໄດ້ຍິນວ່າເພິ່ນໄປຫຼິ້ນໄປແອ່ນທາງເຮືອນປ້າເຊີກ່ອນເນາະ ແລ້ວເພິ່ນກໍຊິແວະວຽນລົງມາຫາເນາະ ເພາະວ່າມື້ອື່ນນີ້ໜ້າຊິໄດ້ເປັນມື້ເດີນທາງກັບ ຫຼືວ່າທາງລຸງຈັນກໍຊິພາເພິ່ນໄປຫຼິ້ນໄປແອ່ນຢູ່ທາງສະຫວັນບໍ່ເນາະ ຫຼືວ່າໄປຫາກິນຫຍັງແຊບໆ ພານ້ອງເພິ່ນໄປກ່ອນເນາະ. ທາງນີ້ກໍກຳລັງເຜົາໄກ່ເນາະ ໃຫ້ນ້ອງຊາຍມາຄົວໄກ່ຖ້າເພິ່ນພີ່ນ້ອງເນາະ ເຮົາບໍ່ກ້າຂ້າເອງເນາະ. ຫອມຫອຍໆ ພີ່ນ້ອງເນາະ. ເອົາ ລໍຖ້າອີກຈັກໜ່ອຍພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ ບໍ່ວ່າທາງໄທ ຝັ່ງລາວ ຝັ່ງຕ່າງປະເທດກະຍິນດີຕ້ອນຮັບພີ່ນ້ອງເນາະ. ເອົ້າ ໄດ້ຍິນສຽງທາງນ້ອງສອນເພິ່ນແລ້ວພີ່ນ້ອງເນາະ ເວີງໆຢູ່ ເບິ່ງກັນເນາະ ໄປຕ້ອນຮັບນ້ອງຊາຍກ່ອນພີ່ນ້ອງເນາະ. ໂອ້ ຄວັນກໍລຸກຄຸກຂົ້ວແລ້ວພຸ້ນພີ່ນ້ອງເນາະ. ປາໂຕ ໂຕ ຄ່ອຍເດີ ຄ່ອຍເດີ. ຂໍຕາໃສ່ຫາງ ຂໍຕາໃສ່ຫາງ. ບໍ່ໄດ້ແລ້ວ ຢູ່ເອົາອີກ. ໂຕ ໄດ້ຫຍັງອັນຫໍ່ມານັ້ນ? ເອົາ ເອົາ ໄດ້ແລ້ວລະ. ເອົາ ຮອດຈອດເຖິງແລ້ວບາດນີ້. ໂຕເນາະ ຂັບມາເມື່ອກີ້ນີ້ເນາະ. ເອົາ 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 ໝາກລະເບີດຕິດຈັກບາດຢູ່ເນາະ. ໂດຍ. ຄັບ ມາ ສະບາຍດີປ້າລຸງນ້ອງຫຼ້າ. ສະບາຍດີ ສະບາຍດີປ້າລຸງ ເນາະ. ເປັນໃດມາເມື່ອກີ້ນີ້? ໂດຍ. ເນາະ. ມ່ວນຢູ່. ມ່ວນຢູ່ເນາະ. ແລ້ວແລ້ວບໍ່ນາທາງນາບ່າວບຸນເພິ່ນ? ແລ້ວ. ເອົາ ລົດລົ້ມ ລົດລົ້ມ. ແລ້ວ ແລ້ວ. ເມື່ອກີ້ນີ້ເພິ່ນກໍໄດ້ຂະໜົມປັງ ຂະໜົມໄຂ່ພີ່ນ້ອງເນາະ ມາຝາກມາຕ້ອນເນາະ. ເນາະ ເຮັດລົດຈັກອັນທາງລົດຈັກພໍ່ແຂກຫັ້ນແຫຼະນີ້ເນາະ. ໂດຍ. ໂດຍ ໂດຍ ໄປໆ ນ້ອງຫຼ້າ ເຂົ້າມາໃນພີ້ປະເນາະ. ໄປໆ ມາພີ້ ມາພີ້ເນາະ. ໂຕໄດ້ເສື້ອງາມອີກເນາະ ແຈກກັນໂຄບໆ ເສື້ອເນາະ ເສື້ອອັນເພິ່ນຮັກກໍໄດ້ມາໃໝ່ພີ່ນ້ອງເນາະ. ປາໂຕ ເຂົ້າໄຮ່ຕິດເຮືອນເລີຍ ເນາະ. ງາມແທ້. ໂດຍເນາະ ເອົ້າ ກໍເປັນທາງອັນເຮືອນປ້າເຕີເພິ່ນເນາະ. ໂດຍ. ກຳລັງອັນເຊຟກຳລັງອັນນະ ຖ້າເນາະ. ໂດຍ. ປາໂຕ ເນາະ ໂອ້ ເນາະ ເອົ້າ ຢ້ານວ່າຄລິບຊິຕິດແດງເນາະ ພຸ້ນແຫຼະ ບາດແລ້ວບາດທົ່ວພຸ້ນພີ່ນ້ອງເນາະ. ໂອ້ ທາງນັ້ນເພິ່ນກໍເປີດເພງແຊວໆຢູ່. ໂດຍ. ຢູ່ນີ້ບໍ່ຕ້ອງເປີດເພງຟັງນ້ອງເອີຍເນາະ ຢູ່ທາງບ້ານນີ້. ໂດຍ. ມີຄົນເປີດເພງໃຫ້ຟັງອີກ. ໂດຍ. ເນາະ ແຕ່ວ່າປ່ຽນເພງບໍ່ໄດ້ເນາະ. ໂດຍ. ເຫັນແລ້ວບໍ່ ອັນອ້າຍປະໄວ້ໃຫ້ນະ? ຮະ? ອ້າຍປະໄວ້ໃຫ້ນະ. ໂດຍ. ມາເບິ່ງຢູ່ຫະ ໄປພີ່ນ້ອງ ນີ້ແຫຼະ ກະວ່າຊິໄຫວຢູ່ບໍ່? ໄຫວຢູ່ ໜ້ອຍດຽວ. ໜ້ອຍດຽວເນາະ. ບໍ່ ອັນນີ້ອ້າຍປະໄວ້ໃຫ້ເຈົ້າໂດຍສະເພາະໄດ໋ ຄັນວ່າອ້າຍໄຖແລ້ວແລ້ວປານ. ໂດຍ. ເນາະ ຢາກໃຫ້ນ້ອງຊອນມາ ຕ່າງວ່ານ້ອງເພິ່ນໄດ້ມາແອ່ນຫັ້ນນະເນາະ. ກະພໍດີບ່າວເຜິ້ງພັກທ່ຽງພໍດີເນາະ ກະເລີຍເຫຼືອໜ້ອຍໜຶ່ງເນາະ ກະເລີຍລໍຖ້ານ້ອງເພິ່ນ ເຮົາກະເຮັດກັບເຂົ້າກັບນ້ຳ ຕົ້ມໄກ່ຕົ້ມກາສູ່ນ້ອງເພິ່ນກິນເນາະ. ນີ້ເດ້ຫອຍນີ້ ປາ ນີ້ໜ້ອຍໜຶ່ງເນາະ. ບ່າວບຸນເພິ່ນເມືອແລ້ວ ບ່າວບຸນເນາະ. ເອົາ ເພິ່ນຍ່າງເມືອບໍ່? ເພິ່ນບໍ່ກິນເດ້. ໂດຍ ເພິ່ນຢ້ານບໍ່ແລ້ວ ເພາະວ່າມື້ແລງຊິພານ້ອງເພິ່ນອອກໄປນອກ. ຮະ? ຄັກແລ້ວເນາະ. ເມືອບໍ່? ເອີຍເນາະ. ປັນໃດນ້ອງ ເມື່ອຍບໍ່ ເຮັດວຽກຢູ່ພີ້? ເມື່ອຍຄືກັນ. ເມື່ອຍຢູ່ເນາະ. ເຮັດວຽກຢູ່ໃສກໍເມື່ອຍເບິດແຫຼະເນາະ ນ້ອງເນາະ. ເມື່ອຍແຫຼະ ເຮັດວຽກມັນກໍຕ້ອງເມື່ອຍແຫຼະ. ແລະ ອັນນີ້ບໍ່ເມື່ອຍດອກ. ຄັກແທ້ເນາະ ຕິດເຮືອນເລີຍນີ້. ອັນນີ້ເປັນທັງເຮືອນປາເຕີເພິ່ນເນາະ. ໂດຍ ບໍ່ແມ່ນເຮືອນອ້າຍ. ໂດຍ ເນາະ ເຮືອນອ້າຍບໍ່ມີໃນບ້ານນີ້. ໂດຍ ມີແຕ່ເຮືອນເມຍ. ໂດຍ ເຮືອນອ້າຍກໍພຸ້ນ ຢູ່ບ້ານຄຳເຖົ້າພຸ້ນເນາະ. ໂດຍ ຖ້າວ່າມີເວລາຫຼາຍໆ ຊິພານ້ອງມາຫຼິ້ນມາແອ່ນຢູ່ທາງບ້ານອ້າຍເນາະ. ໂດຍ ຢາກເມືອຢູ່ບໍ່? ຢາກເມືອຢູ່. ເອົາເປັນຮອບໜ້າກໍແລ້ວກັນເນາະ. ໂດຍ ເປັນຮອບໜ້າຈັ່ງໄປຫຼິ້ນບ້ານ ໄຖນາໄປ ລອງເບິ່ງນະ. ນາ ເຫັນບໍ່? ຂ້ອຍເວົ້າແລ້ວ ຄັນວ່າເຮົາບໍ່ນຳລ່ອງໄວ້ຖ້ານ້ອງເພິ່ນມາຮອດນີ້ ນ້ອງເພິ່ນຢາກໃສ່ແລ້ວໃດ໋. ໄປໆ ເອົາເລີຍບໍ່ນີ້ຮະ? ກິນເຂົ້າ ກິນນ້ຳກິນໃນກ່ອນຕິ. ໂອ້ຍ ກິນແລ້ວ. ກິນແລ້ວບໍ່? ເອີ ກິນໜໍ່ໄມ້ແກງ. ແກງໜໍ່ໄມ້. ໜໍ່ໄມ້ແກງ. ໂດຍ ແຊບບໍ່? ໃສ່ປາແດກຢູ່ບໍ່? ແຊບ ໃສ່ປາແດກກັບໃສ່ຫາງໝູ. ເອີ ມັນຍັງຮ້ອນແດດເດ້ນ້ອງ. ໂອ້ຍ ຕາຍຈັກໜ້ອຍເປັນຫຍັງ? ແດດແບບນີ້ມັນບໍ່ໄດ້ຕາຍດອກ ອົດເອົາ. ໂອ້ ຂະໜາດເຮົາບໍ່ຮັກກໍຍັງອົດໄດ້. ໂອ້ຍ ຂະໜາດເຮົາບໍ່ຮັກຍັງອົດໄດ້. ເອີ ອັນນີ້ຄືວ່າເປັນຄຳຊິກເນເຈີຂອງໂຕນ້ອງເພິ່ນແລ້ວພີ່ນ້ອງເນາະ ຄຳນີ້ເນາະ. ເອົາ ຖ້າອ້າຍຈັກໜ້ອຍກ່ອນ ອ້າຍໄປໃສ່ເສື້ອແຂນຍາວກ່ອນນ້ອງ. ໂດຍ ເນາະ ເອົາບໍ່ກຸບ? ກຸບ ກຸບ ເອົາແຫຼະ ເອົາເນາະ. ແດດ ດຽວໆ ກຸບເດ້ເຮີ້ຍ ຫາກຸບມາໃຫ້ແດ່ຮະ. ໄດ້ລະ. ໂອ້ ຄັກເນາະ ກຸບນະ ບໍ່ແມ່ນບໍ່ ໝວກບໍ່? ກຸບເດ້ນີ້ ກຸບບໍ່? ບ້ານເຈົ້າເອີ້ນຫຍັງນີ້? ໝວກ. ໝວກບໍ່? ໝວກເປັນອີກແບບໜຶ່ງເດ້ໝວກ. ໂດຍ ອັນນີ້ກຸບ ໝວກ. ໂອ້ ທາງຂ້ອຍຊິໃສ່ເສື້ອແຂນຍາວເອົາດອກເນາະ. ດຽວເນາະ ລົງໄປກ່ອນ. ສາເຮົາເອີ້ນວ່າດ່ວນ. ດ່ວນ ດ່ວນ ເນາະ. ທາງແມ່ນ້ອງອິນເຕີກະຕື່ນເຕັ້ນເນາະ ເປັນຄົນດັງບໍ່ເນາະ. ທາງອັນຄອບຄົວ ທາງປ້າເຕີ ຫຼືວ່າທາງປ້າໃຫຍ່ ທາງປ້າເຊີກະຖາມຫາແຕ່ທາງອັນນັ້ນເດ້. ເອົານ້ຳມາໃຫ້ນ້ອງຊອນຍົກຈັກບາດກ່ອນ ມາຮ້ອນໆເນາະ. ນ້ອງຊອນລົງໄຖນາແລ້ວກໍຈະມາຮອດ. ໂອ້ຍ ສະພາບ ກິນເຂົ້າກິນນ້ຳກ່ອນ. ເອົາຢູ່ ອັນນ້ອງ ກິນເຂົ້າກ່ອນບໍ່? ຢ່າແລະ ກິນແລ້ວ ກິນແລ້ວ. ເອີ ຈັກໜ້ອຍຈັ່ງຂຶ້ນມາສົດເນາະ. ໂດຍ ໄຖແປັບດຽວຈັ່ງມານັ່ງສົດຮ້ອນໆບາດໜຶ່ງເນາະ. ໂດຍ ຍັງໜ້ອຍດຽວເນາະ. ກະອາໄສ ເພິ່ງພາອາໄສທາງເຮືອນປ້າເຕີເພິ່ນກ່ອນພີ່ນ້ອງເນາະ ມື້ນີ້ເນາະ. ໂດຍ ເພາະວ່າອາກາດກະດີແດ່ທາງເຮືອນເພິ່ນເນາະ. ລູກກະຫຼັບບໍ່ຮູ້ເມື່ອເລີຍ ລູກກະໄດ້. ໂດຍ ສຽງຕູ້ກະແຊວໆ ບໍ່ຈັກເປັດບໍ່ຈັກໄກ່ ສຽງຮ້ອງສຽງລຳ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ໄປຊັ້ນ ດຽວນ້ອງຊອນເພິ່ນກຳລັງຕື່ນເຕັ້ນ ດຽວຊິພານ້ອງເພິ່ນລົງໄຮ່ນາຕາກ້າກ່ອນພີ່ນ້ອງເນາະ. ໄປ ພົບພໍ້ກັນຢູ່ລຸ່ມພຸ້ນລະ. ໂອ້ ລຸ້ນນີ້ລາວວ່າ ແດດນີ້ທົນໄດ້ລາວວ່າ ຂະໜາດເຂົາບໍ່ຮັກຍັງທົນໄດ້ລາວວ່າ. ຄຳຊິກເນເຈີຂອງລາວໄດ໋ນີ້ຮະ. ໄປ ບາດນີ້ພີ່ນ້ອງເນາະ ມາຮອດກະຊິລົງຢ່າງດຽວລາວກະໄດ້. ເອົ້າ ຈັດໄປຕາມຄຳຂໍເນາະ ຄັ້ງໜຶ່ງໃນຊີວິດນ້ອງເພິ່ນ ເຮົາກະຈັດໃຫ້ເຕັມທີ່ໄປເລີຍ. ໂອ້ ບໍ່ຈັກຮ້ອງບໍ່ຈັກລຳພີ່ນ້ອງເນາະ ທາງອັນບ້ານເຮົານີ້ກະໄດ້ ແຕ່ວ່າຊິໄດ້ຢູ່ບໍ່ຄລິບນີ້ກະໄດ້ເນາະພີ່ນ້ອງເອີຍ. ໂດຍ ນີ້ແຫຼະ ອັນນີ້ຄືຕາກ້າເດ້ນ້ອງເອີຍ. ໂດຍ ເນາະ. ເຫັນບໍ່ ນາບ່າວບຸນພຸ້ນ ນາບ່າວບຸນສາລະວັນ ຫຼັງສີຟ້າໆພຸ້ນ. ຢ້ານແຕ່ສາຍໄຟແລ້ວ ນີ້ເຫຼືອໜ້ອຍໜຶ່ງເນາະ. ໂດຍ ຄັກບໍ່ລົດເຈົ້າບໍ່? ໂອ້ ຄັກແຫຼະ. ໂອ້ຍ ຄັກອີ່ຫຼີບໍ່? ຄັກອີ່ຫຼີ. ໂອ້ຍ ເປັນໃດລົດບ່າວບຸນຄັກຢູ່ບໍ່? ຄັກຢູ່. ຄັກຢູ່ເນາະ. ເຈົ້າຕິດລົດໄຖເປັນແລ້ວບໍ່? ເປັນແລ້ວ. ຖະໜັດແລ້ວບໍ່? ຖະໜັດແລ້ວ. ເບິ່ງ ຊິລົງຕິດລອງເບິ່ງນີ້. ເອົາເລີຍບໍ່ນີ້ຮະ? ເອົາເລີຍ. ຢ້ານມັນຖືກເຈົ້າເດ້. ເອົາ ຊັ້ນອ້າຍຊິໄປອັນນຳຫຼັງເຈົ້າດອກຊັ້ນເນາະ. ລອງເບິ່ງ. ໂດຍ ໂດຍ ຄອຍເດີນ້ອງເດີ. ໂດຍ ອັນ ເອົາອັນຄາດມັນອັນນັ້ນ ເຫຼັກວາງເລີຍບໍ່? ໃສ່ອັນນັ້ນບໍ່? ແມ່ນ ໃສ່ເຫຼັກວາງເອົາ. ເບິ່ງພີ່ນ້ອງເນາະ ຕັ້ງ ອຶບ ເອົາ ຈື່ໄດ້ຢູ່ບໍ່ ອ້າຍບອກ? ຈື່ໄດ້. ໂອ້ ສຸດຍອດ. ເຮີ້ຍ ຕ້ອງຢ່າງນີ້ ເປັນໄວອີ່ຫຼີເນາະ. ເບິ່ງ ຊິລອງເບິ່ງ. ເອົາເລກ 1 ເນາະ. ເລກ 2 ເລີຍກໍໄດ້. ມັນໄວໄດ໋ລົດອ້າຍ ເພາະວ່າບູເລ່ມັນໃຫຍ່. ເອົາເລກ 1 ໄປກ່ອນ ພຸ້ນໄປຮອດພຸ້ນຈັ່ງໃສ່ເລກ 2. ເອົາຄັນເລັ່ງອັນນີ້ກໍໄດ້ ເລັ່ງອັນນີ້ ໄປເຢີມ. ໂອ້ ແຮງເນາະ ລົດນີ້ເນາະ. ແຮງບໍ່? ເອີ. ໄປພີ່ນ້ອງ ພາຕິດຕາມ ນ້ອງສອນກ່ອນ ເປັນໂຄ້ດໃຫ້ເພິ່ນກ່ອນບາດນີ້. ນ້ອງເພິ່ນກໍເກັ່ງນີ້ແຫຼະເນາະ. ອັນນັ້ນອ້າຍໄຖແລ້ວນະ. ເອີຍ ຢ້ຽມ ຫັກເລີຍ ຫັກອີກ. ໂອ້ ເນາະ ເພາະວ່າລາວຍັງບໍ່ທັນຄຸ້ນຊິນປານໃດພີ່ນ້ອງເນາະ. ຍົກຂຶ້ນໜ້ອຍໜຶ່ງນ້ອງຫຼ້າ. ເອີຍ ຢ້ຽມ. ມາລົດໄຖຄັນນີ້ນີ້ ໃສ່ບູເລ່ໃຫຍ່ ໃສ່ເລກ 1 ເອົາ ແລ້ວເຮົາກະເລັ່ງແຮງໆນີ້ ມັນກະຊິໄຖໄດ້ໜາ ມັກໄຖໜາເນາະ. ທາງບ່າວເຜິ້ງກະໄຖຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ. ລຸງເຕີໄຖໄປງານໜຶ່ງ ບ່າວເຜິ້ງກະໄຖໜຶ່ງ ສອງ ສາມງານເນາະ. ອັນນີ້ຄືງານທີສີ່ ກະຄືໄວ້ຕ້ອນຮັບນ້ອງຊາຍພີ່ນ້ອງເນາະ. ຄ່ອຍໆເດີ ເມື່ອຍແລ້ວບອກເດີ. ໂດຍ. ເອົາ ເນາະ ອຶບ ເອີຍ ຢ້ຽມ ວູ້ ຄັກອີ່ຫຼີນີ້. ມັນຢາກລົ້ມແດ່ພີ່ນ້ອງເນາະ ນາອັນໄຮ່ໃຫຍ່ນີ້ເນາະ. ແຕ່ທາງນີ້ບັດຢາກແຂງພີ່ນ້ອງເນາະ. ໂອ້ ລາວເກັ່ງເດ້ນີ້ເນາະ ບ່າວເຜິ້ງຈົນອາຍເດ້ນີ້ຮະ. ເຮັດເນາະ ອຶບ ໂອ້ຍເນາະ ເພິ່ນມາຮອດກໍຢາກລົງໄຮ່ນາແລ້ວເດ້ ທາງນ້ອງເພິ່ນນີ້ກໍໄດ້. ເປັນໃດນ້ອງ ຄັກບໍ່ລົດໄຖ? ຄັກ. ຄັກເນາະ. ເອີ. ເກັບໄມ້ອອກກ່ອນ. ອຶບ ກະໂປະກະປ໋ອງ ໂອ້ຍ. ແຕ່ນີ້ຢາກແຂງແດ່ພີ່ນ້ອງເນາະ ເພາະວ່າເປັນອັນຊາຍທີ່ເຮົາປັ່ນເຂົ້າ. ອຶບ ໃນຫັ້ນຢາກລົ້ມໜ້ອຍໜຶ່ງພີ່ນ້ອງເນາະ. ພໍດີ ເພາະວ່າເຮົາອັນ ຄັນວ່າເຮົາເຮັດໃຫ້ໄວຫຼາຍກໍເມື່ອຍເນາະ ຫອບ ຫາຍໃຈບໍ່ທັນ. ເອົາພໍດີພໍງາມຄັກ ຄັກອີ່ຫຼີ ລາວເປັນໄດ໋ພີ່ນ້ອງເນາະ. ມາເບິ່ງກະໄຖນຳຮ່ອງໄວ້ໃຫ້ນ້ອງເພິ່ນເນາະ ເພາະວ່າເຮົາຮູ້ຢູ່ແລ້ວວ່ານ້ອງເພິ່ນມາປຸບນີ້ ນ້ອງເພິ່ນນີ້ຢາກລົງມາໂລດໃດ໋. ນ້ອງເພິ່ນບໍ່ໄດ້ຢູ່ຊື່ໆອີ່ຫຼີໃດ໋ພີ່ນ້ອງເນາະ. ນີ້ ອັນນີ້ເປັນທາງລົດຢາກແຂງນີ້ພີ່ນ້ອງ ໄຖບໍ່ຢາກເຂົ້າ. ຫາກບໍ່ເປັນຫຍັງ ເພາະວ່າເຮົາໄຖກົບຫຍ້າຊື່ເນາະ ເພາະວ່າເປັນນາຮຸດ ໄຖໃຫ້ຫຍ້າແຊ່ໜ້າໄວ້ ຫຍ້າກໍຕາຍຫັ້ນນະເນາະ. ເມື່ອຍແລ້ວບອກເດີນ້ອງເດີ. ໂດຍ. ອຶບ ໂອ້ ດູ ລາວຈັບຊິດໄປໂລດນີ້ເນາະ ສຸດຍອດອີ່ຫຼີນີ້ຮະ. ອຶບ ລົດໄຖຄັນນີ້ຊິເບົາພີ່ນ້ອງເນາະ ມັນຊິບໍ່ໜັກ ເພາະວ່າເຮົາໃສ່ເກຍ 1 ບູເລ່ໃຫຍ່ ມັນກໍຊິເບົາແດ່ ແລ້ວກໍເບິ່ງຄືໄວເນາະ ໄຖງ່າຍ ເວົ້າງ່າຍຊະພີ່ນ້ອງເນາະ. ອຶບ ໂອ້ ໂຕໜ້າໄຮ່ນີ້ນີ້ງາມເດ້ພີ່ນ້ອງເນາະ ເຂົ້ານີ້. ອັບ ອຶບ ທຸບລາວ ທຸບລາວປິວພີ່ນ້ອງເອີຍ. ເຮີ້ຍເນາະ ເຫັນຮອຍຍິ້ມນ້ອງເພິ່ນ ເຮົາກໍມີຄວາມສຸກແລ້ວແຫຼະເນາະ. ເຮັດ ເຮັດ ກັບອີກບາດໜຶ່ງ ເພາະວ່າຢ້ານມັນໜັກ ນ້ອງເພິ່ນນະ ແພ້ແຮງເນາະ. ສຸດຍອດເລີຍນ້ອງສອນໄຖນານີ້ ຄັກກວ່າບ່າວເຜິ້ງຢູ່ເດ້ນີ້. ໂອ້ ໄດ້ເສື້ອໃໝ່ເນາະ ບ່າວຈັນ Channel ເພິ່ນວ່າ. ແວ່ນກໍລຸຍວິຕອງພີ່ນ້ອງເນາະ. ເນາະ ເກັບພາບບັນຍາກາດໃຫ້ປ້າລຸງໄດ້ຮັບໄດ້ຊົມເນາະ. ອັນນີ້ກໍເຮົາບໍ່ໄດ້ວ່າຊິບັງຄັບນ້ອງເພິ່ນໄດ້ພີ່ນ້ອງເນາະ ຄືຄວາມຕັ້ງໃຈຂອງນ້ອງເພິ່ນມາຄັ້ງນີ້ໃນຊີວິດ ນ້ອງເພິ່ນກໍຢາກຊ່ອຍເນາະ ພວກພີ່ໆທີ່ເຂົ້າໄປຊົດໄປຊ່ອຍ ຫຼືວ່າໄປຫຼິ້ນໄປແອ່ນນຳເພິ່ນເນາະ ກໍມີຄວາມຖືກອົກຖືກໃຈຂອງຕ່າງຝ່າຍຕ່າງຄົນນັ້ນແຫຼະພີ່ນ້ອງເນາະ. ຄົນເຮົາຢູ່ຊື່ໆຊິມາຊົດມາຊ່ວຍກັນນີ້ກໍບໍ່ໄດ້ ມັນຕ້ອງມີແບບວ່າຄວາມຖືກອົກຖືກໃຈ ຖືກຊະຕາ ເວົ້າຈາຊ່ວຍເຫຼືອເກື້ອກູນຊຶ່ງກັນແລະກັນເນາະ ຄົນເຮົາກໍໄດ້ເນາະ. ນ້ອງເພິ່ນກໍຊ່ອຍຫຍັງເຮົາບໍ່ໄດ້ ຊ່ອຍເຫື່ອຊ່ອຍແຮງກໍຍັງດີໃຈພີ່ນ້ອງເນາະ. ທາງບ່າວເຜິ້ງຄືກັນເນາະ ໄປຊ່ອຍເຫຼືອ ຫຼືວ່າໄປເປັນສະພານບຸນນີ້ເນາະ ທາງບ່າວເຜິ້ງກໍຍັງບໍ່ທັນມີຜູ້ໃຫຍ່ ກໍມີແຕ່ຊ່ອຍເຫື່ອຊ່ອຍແຮງເນາະ ຈັບນັ້ນຈັບນີ້ໃຫ້ທາງທີມງານເຮົາເນາະ ກໍອີກແຮງໜຶ່ງເນາະ. ອັນນີ້ກໍຄວາມຮູ້ສຶກນ້ອງເພິ່ນກໍຊິຄືກັນພີ່ນ້ອງເນາະ ເຮົາຊ່ອຍຫຍັງບໍ່ໄດ້ກໍຊ່ອຍເຫື່ອຊ່ອຍແຮງ ກໍຄືຄວາມພູມໃຈເຮົາແຫຼະພີ່ນ້ອງເນາະ ໃນຄວາມທີ່ເຮົາຢາກຊົດຢາກຊ່ອຍຫັ້ນນະ. ເຮັດ ອັບ ຄ້ງນີ້ໜັກພີ່ນ້ອງເນາະ ໂຄ້ງນີ້. ປ່ຽນອ້າຍບໍ່? ໃຫ້ອ້າຍປ່ຽນບໍ່? ລອງກ່ອນ ໄດ້ດອກ. ຈະໄດ້ຢູ່ບໍ່? ໂອ້ ອ້າຍຢ້ານຈະເມື່ອຍ. ເອີຍ ບໍ່ເມື່ອຍດອກ. ຄ່ອຍໄປເນາະ. ຄັນວ່າໄປໄວນີ້ຫອບເດ້. ສຸດຍອດ ນ້ອງຊາຍຂ້ອຍພີ່ນ້ອງເນາະ. ນາປີນີ້ກໍແລ້ວໄວອີ່ຫຼີ ນາບໍ່ບຸນນັ້ນສອງມື້ເນາະ ຮຽບຮ້ອຍລາວເຮັດ. ລະວັງໂທລະສັບເຫ່ຍເດ້ນ້ອງ. ຢູ່ນັ້ນແຫຼະ ເອົາ ເອົາໄວ້ແລ້ວບໍ່? ເອີ. ແຕ່ວ່າເວລາມັນຈ້ອມເຂົ້າ ຈ້ອມເຂົ້າ ຫຼືວ່າມັນໜ້ອຍ ມັນແຄບເຂົ້າ ມັນຢາກໄຖຍາກພີ່ນ້ອງເນາະ. ອັນນີ້ບໍ່ຕ້ອງບອກເລີຍ ສຸດຍອດ ສຸດຍອດເນາະ. ກະລາວກະຮຽນຮູ້ມາຈາກນາບ່າວບຸນພີ່ນ້ອງເນາະ ຕ້ອງວ່າສອງມື້ ມື້ເຄິ່ງເນາະ. ແຕ່ທາງນາເຄີຍຫຼ້າກະເອົາໄວ້ໜ້ອຍໜຶ່ງ ພໍຫອມປາກຫອມຄໍນ້ອງເພິ່ນພີ່ນ້ອງເນາະ. ລາວເກັ່ງອີ່ຫຼີເດ້ພີ່ນ້ອງເນາະ. ບໍ່ໄດ້ຕ້ອງເວົ້າວ່າຍ້ອງ ບໍ່ຕ້ອງເວົ້າວ່າຍົວະໃສ່ຍົວະຫຍັງ ບໍ່ໄດ້ຕ້ອງວ່ານ້ອງເພິ່ນເກັ່ງອີ່ຫຼີເດ້ເນາະ. ກະເປັນຄັ້ງແລກຂອງນ້ອງເພິ່ນເນາະ ທີ່ມາຈັບລົດໄຖຕັ້ງແຕ່ນາບ່າວບຸນນີ້ແຫຼະເນາະ. ທາງອັນເຮັດນີ້ດອກນີ້ປັບນະ ເພາະວ່າມັນຊິຫັກຍາກພີ່ນ້ອງເນາະ ເພິ່ນກໍຕ້ອງຫັກຂວາ ຫັກຂວາແລ້ວກໍເຂົ້າຊ້າຍຄືເກົ່າ ມັນຊິເຮັດໃຫ້ໄດ້ຊ່ວງເນາະ. ປັບ ລາວຊິກຳຊ້າຍບາດໜຶ່ງບໍ່? ເພາະເຂົາຫອມຢູ່ ລາວຫັກເອົາພີ່ນ້ອງເນາະ. ຈວດຈາດເນາະ ບອກວ່າຍັງແດດ ຍັງແດດ ນ້ອງເພິ່ນກະເອົາເລີຍຫັ້ນນະເນາະ ເພາະວ່າມັນກະບໍ່ຫຼາຍ ໜ້ອຍໜຶ່ງເນາະ. ເອົ້າ ກະເປັນສີສັນອີກແບບໜຶ່ງພີ່ນ້ອງເນາະ ເກັບພາບບັນຍາກາດເນາະ ນ້ອງສອນເຮັດວຽກທີ່ຕົນເອງບໍ່ຖະໜັດເນາະ ແຕ່ວ່ານ້ອງເພິ່ນເຮັດອອກມາແບບໄດ້ດີແຮງອີ່ຫຼີເນາະ. ນີ້ ກັບອີກຢ່າງໜຶ່ງກະນ້ອງເພິ່ນກະ ຮ່າງກາຍເນາະ ພະລະກຳລັງນ້ອງເພິ່ນ ນ້ອງໄວລຸ້ນອາຍຸ 18 ປີເນາະ ໄວລຸ້ນກຳລັງເກັບກ່ຽວປະສົບການ ຫຼືວ່າກຳລັງເຕີບໂຕເນາະ ແລ້ວແຕ່ວ່າຄົນເຮົານີ້ຊິເຕີບໂຕໄປໃນທາງໃດເນາະ ທາງວຽກທາງງານບໍ່ເນາະ ທາງໄປຫຼິ້ນໄປທ່ຽວບໍ່ເນາະ ຫຼາຍຄົນເຮົາກະຫຼາຍເປັນ ພີ່ນ້ອງເນາະ. ແຕ່ນ້ອງເພິ່ນຄືແບບວ່າເລືອກສູ້ ນ້ອງເພິ່ນກໍຢູ່ໃນສະພາບແວດລ້ອມທີ່ວ່າເຮັດໄຮ່ໃສ່ສວນມາຕະຫຼອດເນາະ ວຽກໜັກນ້ອງເພິ່ນເນາະ ໜັກໜຶ່ງຄືໜັກໃນການເດີນທາງເນາະ ຂັບລົດຂຶ້ນພູ ຄົນອື່ນນັ້ນແກ່ກ້ວຍທີລະແປດເກົ້າເຄືອເນາະ ທີ່ບ່າວເຜິ້ງໄປຖ່າຍເບິ່ງຢູ່ສວນແຫຼະພີ່ນ້ອງເນາະ ແຕ່ນ້ອງເພິ່ນໃສ່ 12 ເຄືອ ເພາະວ່າສວນນ້ອງເພິ່ນໄກ ນ້ອງເພິ່ນກະລົດຄ່າໃຊ້ຈ່າຍຂອງນ້ຳມັນໃນ ຈາກຊິເປັນສອງລອບກະເຫຼືອລອບໜຶ່ງພີ່ນ້ອງເນາະ ລຳບາກຂຶ້ນອີກເນາະ ໜັກໃນການຂັບເຄື່ອນເຄື່ອງຍົນເນາະ ລົດມໍໄຊກະຮັບພາລະໜັກຂຶ້ນອີກເນາະ. ຈັກເຮັດໃດແຫຼະ ຄົນເຮົາກະເລືອກເກີດບໍ່ໄດ້ ແຕ່ຊິເລືອກສູ້ໄດ້ພີ່ນ້ອງເນາະ. ອ້າວ ຊິເບິດແລ້ວພີ່ນ້ອງເນາະ. ຄັບ ເອົາໃຫ້ເບິດເລີຍຊະພີ່ນ້ອງເນາະ. ລາວບໍ່ໃຫ້ຈັບນຳເລີຍເນາະ. ນ້ອງສອນມາປິດຈັອບໃຫ້ມື້ນີ້ເນາະ. ເອົາອີກລອບດຽວກະເບິດພີ່ນ້ອງເນາະ. ອໍ ໂຕກອດຂີ້ໄຖຊ່ຳສັງພີ່ນ້ອງເນາະ. ປັບ ໂອ້ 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 ຄັກອີ່ຫຼີນີ້ ນ້ຳກະເດັນເລີຍ. ລາວແຂງແຮງເດ້ພີ່ນ້ອງເອີຍເນາະ. ຖ້າວ່າເພິ່ນແບບ ອາຫານການຢູ່ການກິນຂອງນ້ອງເພິ່ນແບບເຕັມຮ້ອຍກວ່ານີ້ນີ້ ໂອ້ຍເນາະ ສ່ຳນັກກ້າມພຸ້ນແຫຼະເນາະ. ເພາະວ່ານ້ອງເພິ່ນເຮັດວຽກສົມບຸກສົມບັນ ຢູ່ບ້ານເພິ່ນ ນ້ອງຄຳເຂົ້າຄຳບັກໃຫຍ່ບັກໃຫຍ່ເນາະ. ນີ້ແຫຼະ ເພາະວ່ານ້ອງເພິ່ນຢູ່ບ້ານກະບໍ່ໄດ້ຄ່ອຍນອນເດິກພີ່ນ້ອງເນາະ. ນ້ອງເພິ່ນຊິນອນໄວ. ຄົນເຮົານີ້ຖ້າວ່ານອນເດິກນີ້ຊິຢາກຜອມເດ້ພີ່ນ້ອງເນາະ. ເຮັດລຽບຮ້ອຍພີ່ນ້ອງເນາະ. ລົດໄຖນີ້ຊ້າໂພດພີ່ນ້ອງເນາະ. ນ້ອງເອົາລົດມາເກັບ. ຈິບໆ ເອົາຈອດໄວ້ຫັ້ນກໍໄດ້ນ້ອງ. ລຽບຮ້ອຍແລ້ວບາດນີ້ພີ່ນ້ອງເນາະ. ໂອເຄ ໂອເຄເລີຍບາດນີ້ ປັບ. ໂອ້ ນີ້ ດັບເຄື່ອງ ປັບ ລຽບຮ້ອຍພີ່ນ້ອງເນາະ. ເປັນໃດນ້ອງ ເມື່ອຍບໍ່? ກະເມື່ອຍຢູ່ ແຕ່ບໍ່ຮູ້ຊິທັກໄປຫາໃຜ. ຮະ ກະເມື່ອຍຢູ່ ແຕ່ບໍ່ຮູ້ຊິທັກໄປຫາໃຜ. ໂອ້ ໂທມາອີກແລ້ວ ຄຳຄົມພີ່ນ້ອງເນາະ. ເມື່ອຍຢູ່ ແຕ່ບໍ່ຮູ້ຊິທັກໄປຫາໃຜ. ໂດຍ. ໂອ້ ກິນເຕັມ. ມ່ວນເນາະ ໄຖນາເນາະ. ມ່ວນບໍ່ນ້ອງ? ເອີ ຄັກ ໂອ້ຍເນາະ ບ່ອນເຮືອນ. ເນາະ ອ້າຍເຫັນນ້ອງມ່ວນຊື່ນກະດີໃຈເນາະ. ໂດຍ. ແຕ່ມັນກະເມື່ອຍແດ່ ແຕ່ວ່າມັນກະມີທັງເມື່ອຍ ແລະ ທັງມ່ວນພີ່ນ້ອງເນາະ. ໂດຍ. ທຸກວຽກທຸກງານ ມັນຊິມີຄວາມເມື່ອຍ ແລະ ຄວາມມ່ວນໃນໂຕຂອງມັນເອງພີ່ນ້ອງເນາະ. ໂດຍ. ທຸກສິ່ງທຸກຢ່າງ ມີທັງເມື່ອຍ ແລະ ມ່ວນພ້ອມກັນ. ໂດຍ. ຄືຄົນເຮົາຄືກັນ ມີທັງສຸກ ແລະກະໂສກເນາະ ໃນສະຖານທີ່ດຽວກັນເນາະ. ເອົ້າ ສຳລັບຄລິບນີ້ກະເປັນນ້ອງສອນມາປິດຈັອບໃຫ້ເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ ພານ້ອງເພິ່ນຂຶ້ນໄປກິນຕົ້ມໄກ່ຄຳເຂົ້າໃຫຍ່ໆກ່ອນພີ່ນ້ອງເນາະ. ໂດຍ. ເອົ້າ ສຳລັບຄລິບນີ້ລາພີ່ລານ້ອງເນາະ ນ້ອງສອນ ພ້ອມກັບ ໂດຍ ບັນຍາກາດທົ່ງໄຮ່ທົ່ງນາ. ໂດຍ ລາພີ່ລານ້ອງເດີ. ໂດຍ ສະບາຍດີເນາະ. ສະບາຍດີ. ເອົ້າ ບໍ່ພານ້ອງເພິ່ນເວົ້າຫຼາຍພີ່ນ້ອງເນາະ ນ້ອງເພິ່ນຫອບແລ້ວ. ໄປ ໂດຍ ໄປກິນເຂົ້າກັນເລີຍເຮົາເນາະ. ໄດ້ເນາະ ຕົ້ມໄກ່ເຮົາແລ້ວແລ້ວບໍ່ເນາະ? ເອີ ຄ່ອຍກິນນະ ຄ່ອຍກິນ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ລາລົງແລ້ວເນາະ. ພົບພໍ້ກັນຄລິບໜ້າ ພານ້ອງສອນເພິ່ນກິນເຂົ້າກິນນ້ຳກ່ອນເນາະ. ເອົ້າ ຂອບອົກຂອບໃຈທີ່ເຂົ້າມາຮັບມາຊົມ ແລະ ເປັນກຳລັງໃຈຕະຫຼອດມາເນາະ. ຖ້າເວົ້າຜິດພາດປະການໃດກະຂໍໂທດຂໍອະໄພໃນຄຳເວົ້າຄຳຈາພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ລາແລ້ວ ເປັນວ່າສະບາຍດີເຈົ້າ.